ບາຍດີທຸກຄົນ, ມື້ນີ້ມາອັບເດດນ້ຳຫ້ວຍໃກ້ໆທີ່ທຳງານແຫຼະທຸກຄົນ, ໃກ້ບ່ອນເຮັດວຽກນີ້ແຫຼະ. ນ້ຳຫ້ວຍຂຶ້ນພິລຶກທຸກຄົນ, ປະຕິໂທປະຕິທາຍເນາະ, ຈົນຊິຈຳສວນກ້ວຍ. ເຫັນບໍ່ທຸກຄົນ? ນ້ຳພິລຶກພິລຳ, ຝົນສະເດບັກແຮງໆທຸກຄົນເອີຍ. ບໍ່ຮູ້ບ້ານພວກເຈົ້າຝົນແຮງບໍ່? ອັບເດດໃຫ້ເບິ່ງແດ່ທຸກຄົນ. ຢູ່ນີ້ແມ່ນເມືອງຖ່ານຫີນ ເມືອງກະລຶມເນາະ, ແຂວງເຊກອງ ລາວໃຕ້ຂອງພວກເຮົາ. ນ້ຳພິລຶກ ນ້ຳຂຶ້ນພິລຶກທຸກຄົນ. ພາຍຸຍັງບໍ່ເບິດຢູ່ນີ້, ຝົນຍັງມາອີກເລີຍ. ມາຖ່າຍອັບເດດໃຫ້ທຸກຄົນເບິ່ງນີ້. ໂອ້ ພິລຶກພິລຳເບິດມື້ ແຕ່ເດິກໆ ແຕ່ກາງຄືນນະ, ຄືນນີ້ຝົນຕົກ ຫາກໍໄຄໆແດ່ນີ້, ຈະໄດ້ມາອີກແລ້ວນີ້, ຍັງແຫຼບໍ່ຖີບນີ້ທຸກຄົນ. ເຫັນບໍ່ທຸກຄົນ? ພິລຶກພິລຳ ຫົນທາງຈົນຊິຂາດພຸ້ນລະ, ມາພິລຶກພິລຳໂພດ. ໂອ້ ໂພດບໍ່ເຫຼືອ, ນ້ຳຫ້ວຍ ນ້ຳພູ ນ້ຳປ່າໄຫຼຫຼາກ ຫຼາຍແທ້ຫຼາຍວ່າທຸກຄົນ. ປະຕິໂທ ປະຕິໂທປະຕິທາຍທຸກຄົນ. ເປັນຈັ່ງໃດບ້ານພວກເຈົ້າ ພາຍຸເຂົ້າແລ້ວບໍ່? ອັບເດດໃຫ້ເບິ່ງແດ່ເດີທຸກຄົນເດີ. ດຽວຖ່າຍຄລິບຍາວໃຫ້ເບິ່ງ ພິລຶກພິລຳ. ທຸກຄົນເຫັນບໍ່? ນ້ຳຢູ່ມຸມສູງເນາະ, ຖ່າຍຢູ່ບ່ອນສູງແດ່ ຫຼາຍພິລຶກ ໄຫຼມາແຕ່ຮ່ອມພູຮ່ອມຫ້ວຍເລັກຫ້ວຍນ້ອຍ ມາໂຮມຫ້ວຍຕົວດຽວ ອັນຕະລາຍຂະໜາດ ທຸກຄົນ. ເບິດມື້ເບິດເວັນຢູ່ນີ້ເລີຍທຸກຄົນ, ເຊົາບຶດໜຶ່ງມາ ເຊົາບຶດໜຶ່ງມາອີກທຸກຄົນ. ບໍ່ຮູ້ບ້ານພວກເຈົ້າກໍຍັງຕົກຄືກັນຢູ່ບໍ່? ຢູ່ເມືອງຖ່ານຫີນ ບໍ່ຖ່ານຫີນ ກະລຶມ ແຂວງເຊກອງເນາະ, ຍັງຕົກແນວນີ້ເລີຍທຸກຄົນ. ຕາຍຫ່າ ຂຸດຖ່ານກໍບໍ່ໄດ້ແລ້ວ ທຳງານກໍຍາກເນາະ. ປະຕິໂທປະຕິທາຍ ລິນເລີຍທຸກຄົນ. ເດີ່ນບານ ເດີ່ນດອກ ເດີ່ນເຕະຕໍ້ ເລ່ນຫຍັງກໍບໍ່ໄດ້ ເລ່ນກິລາກໍບໍ່ໄດ້ທຸກຄົນ. ຕອນເລີກວຽກກໍບໍ່ໄດ້ເລ່ນກິລາ ຝົນເລີຍຢູ່. ພາຍຸຊ່ວງຊຸດນີ້ເຂົ້າມານີ້ຮອດ 18 ຮອດ 21 ເພິ່ນວ່າ, ແຕ່ບໍ່ຮູ້ວ່າຊິຕໍ່ວີຊາຕໍ່ອີກບໍ່. ຂ້ອຍຢ້ານແຕ່ເພິ່ນຕໍ່ອີກຢູ່ເດ້ນີ້ ແນວນີ້ ຢ້ານມາລູກໃໝ່ອີກ. ຍັງລິນເລີຍຢູ່ທຸກຄົນເອີຍ, ຟ້າຝົນ ເຫັນບໍ່? ນ້ຳຂຶ້ນຫຼາຍກວ່າເກົ່າອີກລະເນາະ. ເດີ່ນບານນີ້ບໍ່ໄດ້ເຕະມານີ້ເຂົ້າ 2 ເດືອນນີ້ແຫຼະທຸກຄົນ. ນ້ຳອັ່ງເລີຍ ເດີ່ນບານກໍດີ ບໍ່ໄດ້ລົງແລ່ນລົງອອກກຳລັງກາຍເລີຍ. ຝົນມາເລີຍຢູ່, ຍາມແລງມື້ໃດກໍແມ່ນຝົນຕົກໂລດທຸກຄົນເອີຍເນາະ. ຄັນແນ່ແຕ່ເພິ່ນເຮັດເປັນຫ້ອງໂຖງ ພໍໄດ້ມີບ່ອນນັ່ງຫຼິ້ນຢູ່ນີ້ ຍ່າງໄປຍ່າງມາ. ມື້ນີ້ຝົນຕົກແລ້ວວຽກບໍ່ຫຼາຍທຸກຄົນ, ວຽກງານກໍບໍ່ຫຼາຍ ເພາະວ່າມີເວລາໄດ້ມາຫາເລາະຖ່າຍຄລິບຢູ່. ທຳມະຊາດ ມີພູມີຜາອ້ອມແຄມນີ້ແຫຼະທຸກຄົນ. ເບິດ ອ້ ເປີດເບີເປີດເວັນທຸກຄົນເອີຍ ເຫັນບໍ່? ຟ້າມືດຟ້າມົວເລີຍ ລິນເລີຍ ຝົນກໍເນາະ ບໍ່ໄດ້ຢຸດ ບໍ່ຢ່າງກໍຄ່ອຍໆລິນສ່ຳນີ້ແຫຼະ ແລ້ວກໍມື້ໜຶ່ງກໍມາອີກບັກແຮງທຸກຄົນ. ໂພດ ໂພດ ຢູ່ແຄມ ພາຍຸເຂົ້າ ເລີ່ມເຂົ້າຄືນນີ້ທຸກຄົນ ຕອນຊິແຈ້ງເຂົ້າມາເລີຍ ຄືຍອງເລີຍ ຈົນຮອດປານນີ້ຍັງບໍ່ເຊົາຢູ່ຝົນ. ທຸກຄົນ ພາທຸກຄົນມາເບິ່ງນ້ຳໃກ້ໆເລີຍບັດນີ້ ເຫັນບໍ່ ເຕັມເລີຍ ເລີ່ມລົງແດ່ແລ້ວ ຝົນຫາກະຢຸດຊ່ວງຊິໄປກິນເຂົ້າແລງເນາະ ກຳລັງຊິໄປຫ້ອງອາຫານ ເຫັນບໍ່ ຫ້ອງອາຫານ ໂຮງແຮມ ຝົນກຳລັງຢຸດ. ເຫັນບໍ່ທຸກຄົນ ປາຫຼາຍເລີຍ ຈະໄດ້ນ້ຳບົກໄປຫາຕຶກແຫອີກ. ໂອ້ ໃຄແນ່ມັນຝົນເລີ່ມໂຫຍ ແຕ່ບໍ່ຮູ້ວ່າກາງຄືນມາຝົນຊິຕົກຫຼືບໍ່. ຮະ? ໂອ້ ບັດນີ້ເຫັນບໍ່ ພຣີເຊັນເຕີເດ້. ໂອ້ ບໍ່ໄດ້ໄລຟ໌ສົດເລີຍ. ມື້ທີສອງທຸກຄົນ ມື້ທີສອງກໍຍັງຕົກໜັກຢູ່. ທຸກຄົນເອີຍ ອັນຕະລາຍຄືເກົ່າ. ແບບນີ້ນ້ຳຊິບໍ່ຖ້ວມແຄມບໍ່ນີ້ທຸກຄົນ? ຄືເກົ່າຢູ່ ຍັງໜັກໜາຢູ່ມື້ນີ້ທຸກຄົນ. ໄປທີ່ໂທ ໄປທີ່ຖ່າຍ. ມື້ທີສອງທຸກຄົນ ແມ່ນ້ຳຫ້ວຍນ້ອຍນີ້ມື້ທີສອງ ຝົນຍອງແຕ່ 4 ໂມງພຸ້ນນະ 4 ໂມງເຊົ້າ ບັກໜັກເລີຍທຸກຄົນ. ຫົນທາງຊິບໍ່ຂາດບໍ່ນີ້ ແບບນີ້ທຸກຄົນເອີຍ ຂີ້ລຸກຂີ້ລັງ ອັນຕະລາຍເລີຍແບບນີ້. ອັນຕະລາຍເດີທຸກຄົນ ມາແຮງອີກແລ້ວ. ຕິໂທ ຕິຖ່າຍ ໂອ້ ແຮງອີ່ຫຼີ. ບ້ານພວກເຈົ້າແຮງແນວນີ້ຢູ່ບໍ່ທຸກຄົນ? ຂີ້ລຸກຂີ້ລັງ. ອັນຕະລາຍທຸກຄົນເອີຍ ນ້ຳຖ້ວມທາງເລີຍ ຫ້ອງອາຫານຂາດຮຽບຮ້ອຍ ໂຮງແຮມ ທະນາຄານ ອີ່ສັງ ຫົນທາງຂາດ ນ້ຳໄຫຼຖ້ວມເລີຍ. ເພິ່ນຈະໄດ້ຂຸດຫົນທາງໃຫ້ນ້ຳໄປ ຊັ້ນບໍ່ໄຫວເລີຍທຸກຄົນ. ໂອ້ ປະເທດໄທ ອັນຕະລາຍແຮງ. ໂອ້ ອັນຕະລາຍໜັກແລ້ວທຸກຄົນເອີຍ ປີນີ້ພາຍຸເຮັດອັນຕະລາຍໜັກແລ້ວ ທີ່ເມືອງກະລຶມ ແຂວງເຊກອງ ລາວໃຕ້ເດີທຸກຄົນເດີ. ນ້ຳຖ້ວມ ພາຍຸເຂົ້າໜັກ ນ້ຳຖ້ວມຫົນທາງ ຫົນທາງອຳມະພາດຮຽບຮ້ອຍ ຈົນໄດ້ຂຸດຫົນທາງລະບາຍນ້ຳຊ່ອຍ ຂົວນ້ຳໄຫຼບໍ່ທັນ ຈົນນ້ຳໄຫຼລັດຫົນທາງ ເອົາລົດຈົກມາລະບາຍອອກສອງຄັນພຸ້ນທຸກຄົນເນາະ. ຮ້ານອາຫານ ໂຮງແຮມ ທະນາຄານ ມິນິມອກ ມິນິມາດຕ່າງໆ ນ້ຳໄຫຼເຂົ້າເບິດທຸກຄົນ ຮຽບຮ້ອຍ ບໍ່ໄດ້ກິນເຂົ້າກິນນ້ຳແລ້ວບາດນີ້. ທຸກຄົນເອີຍ ເບິ່ງຄວາມອັນຕະລາຍຂອງພາຍຸ ພິລຶກພິລ່ຳ ຝົນຕົກເບິດຄືນເບິດວັນ. ແຕ່ວານນີ້ຝົນຕົກ ມາຢຸດຊ່ວງຫົວແລງ ບັດນີ້ເດິກໆມາຍອງອີກ. ຄະແນນແຕ່ໄປກິນເຂົ້າເຊົ້າທັນທຸກຄົນ ຄັນຊັ້ນບໍ່ໄດ້ກິນເຂົ້າເລີຍມື້ນີ້. ອັນຕະລາຍຫຼາຍທຸກຄົນ. ບ້ານພວກເຈົ້າເປັນແນວໃດ? ອັບເດດໃຫ້ເບິ່ງແດ່. ບໍ່ ທີ່ບ່ອນຂ້ອຍທຳງານບໍ່ ທີ່ເມືອງຖ່ານຫີນບໍ່ ທຸກຄົນ ອັນຕະລາຍອີ່ຫຼີ.